ເສັ້ນຕາຍໃນການຂາຍສຳຄັນ. ເຈົ້າ ສະບາຍດີເນາະ, ເຮົາອາເດດ ສັງຄົມຄົນຄິດຕ່າງ. ມື້ນີ້ເຮົາຊິມາແຊພີ່ນ້ອງທຸກຄົນກ່ຽວກັບການຂາຍເນາະ, ເປັນ EP ທີ ເຕັກນິກການຂາຍ EP ທີ ໂອ້ ຈື່ແລ້ວ ເກືອບເປັນ 10 ແລ້ວມະ, ວັນທີສີ່ ທີຫ້ານີ້ແຫຼະ ທີ່ວ່າເສັ້ນຕາຍໃນການຂາຍສຳຄັນ. ເສັ້ນຕາຍແນວໃດ? ຍົກຕົວຢ່າງເນາະ, ຕົວຢ່າງງ່າຍໆ ຄືຕົວນີ້ຂ້ອຍກໍໃຊ້ເອງປະຈຳ. ຕົວຢ່າງງ່າຍໆ ຄືວ່າຂ້ອຍຊິຂາຍສິນຄ້າ ສິນຄ້າໜຶ່ງໃຫ້ເຈົ້າ. ຂ້ອຍບອກວ່າເຈົ້າຢາກຊື້ເນາະ, ສົມມຸດວ່າເຈົ້າສົນໃຈຢາກຊື້ແຫຼະ, ຂ້ອຍວ່າສິນຄ້າ ເອົາ ສິນຄ້ານີ້ລາຄາເທົ່ານີ້ ລາຄາເທົ່ານີ້ ແລ້ວເຈົ້າກໍຊິຄິດ ຄົນສ່ວນຫຼາຍຈະເປັນ ເຈົ້າຊິຄິດວ່າ ແລ້ວຂ້ອຍຖາມວ່າ ໂປຣໂມຊັນຫຼຸດມື້ນີ້ ບໍ່ແມ່ນຫຼຸດເທົ່ານີ້ ເຫຼືອເທົ່ານີ້ ແລ້ວເຈົ້າກໍເກີດຄວາມຢາກຊື້. ແຕ່ບໍ່ລືມຢ່າງໜຶ່ງ ຄັນຂ້ອຍບໍ່ເວົ້າຢ່າງໜຶ່ງ ຂ້ອຍຮັບປະກັນໄດ້ເລີຍວ່າຄົນເກືອບ 90 ເປີເຊັນ ເຈົ້າຈະເລື່ອນມື້ ຖ້າຂ້ອຍບໍ່ບອກວ່າ ຊື້ມື້ໃດກໍໄດ້ ຫຼຸດລາຄາເທົ່ານີ້ ເຈົ້າຊິຄິດຢາກຊື້ຕອນນັ້ນເລີຍເນາະ. ຫັ້ນແຫຼະ ຖ້າເຈົ້າເອົານີ້ ເຈົ້າຕ້ອງເພີ່ມເສັ້ນຕາຍໄປ. ເສັ້ນຕາຍກໍຄືເຣດລາຍ. ເຈົ້າເຫັນບໍ່ ເວລາເຈົ້າໄປຍ່າງຫ້າງຍ່າງໃສ ມັນຊິບອກວ່າ ບາງຄົນນະພາດຕົວນີ້ ຄືໃສ່ເສັ້ນຕາຍ ບໍ່ໃສ່ເສັ້ນຕາຍ ມີແຕ່ວ່າຫຼຸດ ແລ້ວບໍ່ບອກວ່າຫຼຸດຮອດມື້ໃດ. ເຫັນບໍ່? ຄືໂປຣໂມຊັນ ຄືເຮົາໄປເຫັນຫ້າງຢູ່ໄທ ມັນຈະບອກວ່າຫຼຸດ 50 ເປີເຊັນ ຮອດທີເທົ່ານີ້ ທີເທົ່ານີ້ນະ. ເຈົ້າຢ່າລືມ ເວລາຈະຂາຍ ເຈົ້າຕ້ອງໃສ່ເສັ້ນຕາຍນຳ. ເຈົ້າຕ້ອງໃສ່ເສັ້ນຕາຍ ແລະ ເສັ້ນຕາຍຂອງເຈົ້າຫັ້ນນະ ເຈົ້າຕ້ອງເຊື່ອຖືໄດ້. ບໍ່ແມ່ນວ່າຮອດມື້ນີ້ແລ້ວຫຼຸດຮອດອາທິດນີ້ ແລ້ວເຈົ້າກໍຮອດອາທິດນີ້ຕໍ່ ຫຼຸດຮອດອາທິດນີ້ກໍຮອດອາທິດນີ້ຕໍ່ ຫຼຸດຮອດອາທິດນີ້ກໍອາທິດນີ້ຕໍ່. ມັນບໍ່ໜ້າເຊື່ອຖືເດ້. ຄົນຊິເກີດບໍ່ຄວາມເຊື່ອໃຈເຈົ້າ, ຄົນຊິເກີດອະຄະຕິໃນແບຣນເຈົ້າ. ຄົນທີ່ຊື້ໄປນຳຫຼັງ ຄົນທີ່ຊື້ໄປກ່ອນໜ້າ ມັນກໍຊິເສຍໃຈວ່າ ຫຼຸດອີກແຫຼະ, ປານວ່າຫຼຸດຮອດມື້ນີ້ ຫຼຸດຮອດມື້ນີ້ ປານຫັ້ນລະ ຊິບໍ່ຫຼຸດອີກ ຫຼຸດຮອດແຕ່ມື້ນີ້. ມັນຈະຫຼຸດຕະຫຼອດ ບໍ່ມີອີ່ຫຍັງທີ່ວ່າມານີ້ ມັນກໍຊິຍາກ ແລ້ວເຈົ້າກໍຊິຖືກກັນນີ້. ເອົາລອງໄປໃຊ້ໄດ້ເສັ້ນຕາຍ, ແຕ່ເຈົ້າຢ່າລືມວ່າຫຼຸດຮອດມື້ນັ້ນ ຫຼັງຈາກມື້ນັ້ນເຈົ້າຕ້ອງປິດແທ້ ແລະ ຕ້ອງຄິດຫາໂປຣໂມຊັນຕ່າງທີ່ເຈົ້າຊິມາໃສ່ໃນເສັ້ນຕາຍ ເພື່ອກະຕຸ້ນໃຫ້ຄົນຊື້ເລີຍເນາະ. ເພາະວ່າເສັ້ນຕາຍມັນບໍ່ມີເສັ້ນຕາຍ ແລ້ວຄົນມັນຊິເລື່ອນມື້ ແລ້ວມັນຊິລືມໄປເລີຍ. ເພາະວ່າສິນຄ້າຂອງເຈົ້າມັນບໍ່ໄດ້ສຳຄັນອີ່ຫຍັງກັບເຂົາປານນັ້ນ ທີ່ເຂົາຊິຈື່ໄດ້ ທີ່ເຂົາຊິກັບມາຊື້ໄດ້ຫັ້ນນະ. ເຈົ້າຕ້ອງມີເສັ້ນຕາຍຫັ້ນແຫຼະ, ເສັ້ນຕາຍໄປແລ້ວ ເຈົ້າກໍຕ້ອງບິວໃຫ້ເຂົາປິດການຂາຍໃຫ້ເຂົາໃຫ້ໄດ້ຕອນນັ້ນ ດ້ວຍເສັ້ນຕາຍ. ຊ່ວຍໄດ້ແນ່ນອນ. ໄດ້ລອງເອົາໄປປັບໃຊ້ເບິ່ງວ່າ ສົມມຸດວ່າຂ້ອຍຊື້ນີ້ ຂ້ອຍຫຼຸດຮອດມື້ນີ້ເດີ ຂອງແຖມຮອດມື້ນີ້ເດີ, ຖ້າກາຍມື້ນີ້ເຈົ້າຊິບໍ່ໄດ້ລາຄານີ້ເດີ ລາຄາຊິຂຶ້ນເທົ່ານີ້. ມັນກໍເກີດຄວາມ ກູຊິເສຍດາຍນະ, ເພາະຄົນເຮົາມັນຊິເກີດຄວາມເສຍດາຍ ແລ້ວມັນຊິຢາກຊື້ເລີຍນະ. ຫວັງວ່າທຸກຄົນຊິເອົາໄປໃຊ້ເນາະ. ເຮົາ ແລະ EP ເທົ່ານີ້ກໍຈົບເທົ່ານີ້. ຢ່າລືມໄປຄິດເສັ້ນຕາຍຂອງເຈົ້າເອງແຫຼະ, ຢ່າລືມໃສ່ຕອນທ້າຍວ່າເສັ້ນຕາຍ 50 ເປີເຊັນ ຫຼຸດຮອດມື້ນີ້. ຫວັງວ່າທຸກຄົນຊິໄດ້ເຕັກນິກການຂາຍຈາກ EP ນີ້ເນາະ ແລະ ຝາກຕິດຕາມ EP ຕໍ່ ວິດີໂອຕໍ່ໄປ ອາດຈະເປັນການຂາຍ ການຕະຫຼາດ ແລະ ແນວຄິດເຮັດໃຫ້ເຈົ້າກ້າອອກມາຕາມຫາຄວາມຝັນເນາະ. ເຮົາອາເດດ ສັງຄົມຄົນຄິດຕ່າງ. ເຈີກັນວິດີໂອຕໍ່ໄປ. ບາຍບາຍ.